ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ເບິດສູ່ຄູ່ສູ່ຄົນເດີ. ມື້ນີ້ກະຖືວ່າເປັນກຽດ ແລະກະດີໃຈຫຼາຍເນາະພີ່ນ້ອງ ຫຼັງຈາກທີ່ສາວແພເພິ່ນໄປຫາ ເພິ່ນຖາມມື້ເຊົ້ານີ້ ຊິວ່າເພິ່ນໄປຫາ ເພິ່ນຖາມວ່າໄປໃສນໍ ມື້ນີ້ສາວແມງປໍເລີຍວ່າບໍ່ໄດ້ໄປທາງໃດເນາະພີ່ນ້ອງ. ເພິ່ນວ່າ ຖ້າບໍ່ໄດ້ໄປທາງໃດມື້ນີ້ ໄປແຈກຂະໜົມເຂົ້າຕົ້ມ ນ້ຳເຂົ້າປຸ້ນຊ່ອຍແດ່ເດີ ເພິ່ນວ່າ. ສາວແມງປໍກໍດີໃຈຫຼາຍເນາະພີ່ນ້ອງ ເປັນກຽດຫຼາຍທີ່ມື້ນີ້ມີສ່ວນຮ່ວມໃນການແຈກຂະໜົມໃຫ້ນ້ອງໆ ນຸ່ງໆ ເນາະ. ກ່ອນຊິໄປຊົມຄລິບກໍຕ້ອງຂອບບຸນຂອບຄຸນ FC ທັງສາວແພກັບບ່າວລາວເດີ ທີ່ຊື້ຂະໜົມເຂົ້າຕົ້ມ ແລະກະຂະໜົມຈີນເນາະພີ່ນ້ອງ ມາແຈກຈ່າຍນ້ອງໆ ນຸ່ງໆ ລູກໆ ຫຼານໆ ນັກຮຽນບ້ານຫ້ວຍຍາງຫັ້ນເນາະ. ຂອບບຸນຂອບຄຸນຫຼາຍໆເດີ ໃຫ້ເຈົ້າລ່ຳເຈົ້າລວຍ ໂຊກໝານລ່ຳລວຍເດີ ອາຍຸໝັ້ນຂວັນຍືນ ຂໍໃຫ້ເຈົ້າເຮັງໆ ລວຍໆ ປັງໆ ເດີ. ຂອບບຸນຂອບຄຸນຫຼາຍໆເນາະ ທັງສາວແພ ແລ້ວກະບ່າວລາວພີ່ນ້ອງ ທີ່ເປັນສະພານບຸນເນາະ ແລ້ວກະທີມງານທຸກຄົນພີ່ນ້ອງ. ຂອບບຸນຂອບຄຸນຫຼາຍໆ ສຳລັບຄລິບມື້ນີ້ທີ່ຊິໄປແຈກຂອງຢູ່ຂອງກິນ ຫຼືວ່າຊິເປັນເຂົ້າຕົ້ມຂະໜົມເນາະ ໃຫ້ນ້ອງໆ ນັກຮຽນຢູ່ບ້ານຫ້ວຍຍາງເຮົານັ້ນເອງພີ່ນ້ອງ. ຕອນນີ້ກະຕຽມເດີນທາງເນາະ ຂີ່ລົດອີແຕນຫັ້ນແຫຼະໄປ ຢ້ານນ້ຳເຂົ້າຕົ້ມ ເອີຍ ຢ້ານນ້ຳເຂົ້າຕົ້ມ ຢ້ານນ້ຳເຂົ້າປຸ້ນເຫຍກະປານນີ້ພີ່ນ້ອງເອີຍ. ເຜືອດຢູ່ເມືອດເມືອດ ແຕ່ກະຄ່ອຍໄປຢູ່ພີ່ນ້ອງເອີຍ. ເສັ້ນທາງກະຊິຍາກໆ ແດ່ຈັກໜ້ອຍ. ໄປ ພົບພໍ້ກັນຢູ່ທີ່ໂຮງຮຽນເດີພີ່ນ້ອງ. ເສັ້ນທາງກະລຸກລັງ ຄ່ອຍໂນນ ຄ່ອຍໂນນ ນ້ຳເຂົ້າປຸ້ນເຫຍຊິເບິດເລີຍ. ມີຂະໜົມ ມີນົມ ມີນ້ຳເນາະພີ່ນ້ອງ ມີເຂົ້າປຸ້ນ. ມື້ນີ້ເຕັມເຢ້ ດີໃຈນຳນ້ອງໆ ນັກຮຽນບ້ານຫ້ວຍຍາງເຮົາເນາະ. ຮອດໂຮງຮຽນແລ້ວພີ່ນ້ອງ. ຍັງບໍ່ທັນໄດ້ໃສ່ຖົງ ປຽກກ່ອນແລ້ວບໍ? ນັກຮຽນເຮົາກໍບໍ່ຫຼາຍຄືຍຸກຕະກີ້ສູ່ຂ້ອຍຮຽນພີ່ນ້ອງ ນັກຮຽນ. ເຂົາສາວຈ້ອຍ ສາວພອນ ສາວແພນມາລໍຢູ່ທາງໜ້າເນາະ. ເພິ່ນຂີ່ລົດສາມລໍ້ມາ ນ້ອງໆ ນັກຮຽນ. ເປັນຫຍັງດອກ ນັ່ງກິນນະບໍ່? ໂອ້ ບໍ່ຍາກດອກ ເຈົ້າຕໍ່ເອົາໂລດ ເຈົ້າຕໍ່ແຖວເອົາໂລດ ຕໍ່ແຖວເອົາ. ໄປພຸ້ນ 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 ຕໍ່ພຸ້ນ ລຽນແຖວ ລຽນແຖວ. ໂອ້ ອາກາດພໍດີເລີຍຊັ້ນນີ້ນະ. ບໍ່ຍາກດອກ ເຂົາເລີກແລ້ວຫຼາຍ. ມາເລີ່ມແຈກເຂົ້າຕົ້ມເຂົ້າໜົມພີ່ນ້ອງ ບາດນີ້. ໂອ້ຍ ບໍ່ແມ່ນແຈກເຂົ້າຕົ້ມເຂົ້າໜົມເນາະ ແຈກເຂົ້າປຸ້ນ. ໂອ້ຍ ເວົ້າຜິດພີ່ນ້ອງ ຂໍໂທດຂໍອະໄພນຳຫຼາຍໆ. ກໍຄືມາຮອດແລ້ວກໍກະກຽມພີ່ນ້ອງ. ສ່ວນສາວແມງປໍນີ້ຊິແມ່ນຕຽມຂະໜົມພີ່ນ້ອງ ໃສ່ຖົງ ເຮັດເປັນຖົງ ເປັນຖົງ ເປັນຖົງ ຊິໄດ້ໃຫ້ນ້ອງໆ ນຸ່ງໆ ງ່າຍໆ ເນາະ. ກະຊິມີຂະໜົມ ແລ້ວກະນົມທີ່ໃສ່ເນາະພີ່ນ້ອງ ນົມສອງກ່ອງ ແລ້ວກະຂະໜົມ 10 ຫໍ່ເນາະພີ່ນ້ອງ ໃສ່ແລ້ວກະມັດເປັນຖົງ ເປັນຖົງ ເປັນຖົງ. ສ່ວນນ້ຳຫາ ໃຫ້ນ້ອງໆ ມາຫຍິບຈັບກິນກັນເອງເນາະພີ່ນ້ອງ. ຫຼັງຈາກທີ່ກິນເຂົ້າປຸ້ນເຜັດບໍ່ ຫຼືຈັ່ງໃດເນາະ ກະໃຫ້ນ້ອງໆ ມາຫຍິບຈັບເອົາເອງ. ສ່ວນນ້ຳກະມາແຈກຄືກັນພີ່ນ້ອງ ແຕ່ຕອນນີ້ຫາແຈກເຂົ້າປຸ້ນສາກ່ອນ. ກ່ອນໜ້າຕ້ອງແຈກເຂົ້າປຸ້ນສາກ່ອນເນາະພີ່ນ້ອງ. ສ່ວນຂະໜົມນີ້ໃຫ້ນ້ອງໆ ມາເອົາທີຫຼັງ ໄວ້ແຈກທີຫຼັງ ແລ້ວກະຊິໃຫ້ນ້ອງໆ ລຽນຄິວ ລຽນແຖວອີກເທື່ອໜຶ່ງ ມັນຊິໄດ້ງ່າຍເນາະພີ່ນ້ອງ. ຖ້າຊິເອົາຂະໜົມນຳ ແລ້ວກະກິນໄປນຳ ມັນກະຊິຫຍຸ້ງຍາກ ບໍ່ລຸງພຸງພົວຫານາ ຈັ່ງຊັ້ນຫັ້ນນະພີ່ນ້ອງ. ກໍເລີຍເຮັດແບບນີ້ມັນງ່າຍກວ່າເນາະ. ສ່ວນທີມງານທັງແຈກເຂົ້າປຸ້ນກໍຈະເປັນສາວພອນ ສາວແພ ສາວແພ ເອີຍ ບໍ່ແມ່ນ ສາວແພນ ແລ້ວກໍສາວລົບເນາະ ແລ້ວກໍມີຄູຊ່ອຍນຳ. ຄູອາຈານບ້ານເຮົາກໍຊິມີສອງຄົນນະ ປີຫຼັງໆ 2-3 ປີຄືນຫຼັງຫາ ຄູຫຼາຍຄົນຢູ່ພີ່ນ້ອງ ແຕ່ວ່າເຊິ່ງໃນວ່າແບບວ່າ ນັກຮຽນມັນບໍ່ຫຼາຍແລ້ວ ບັດນີ້ມັນຫຼຸດລົງ ຫຼຸດລົງ ເພາະວ່ານ້ອງໆ ນັກຮຽນບາງຄົນກໍຮຽນຈົບແລ້ວ ເຂົາກໍໄປຕໍ່ ມ. ຢູ່ຫຼັກ 35 ພຸ້ນເນາະ ແລ້ວກໍຄົນໃນບ້ານເຮົາກໍມັນບໍ່ຄ່ອຍຫຼາຍ ບັດນີ້ນັກຮຽນກໍເລີຍເຫຼືອຄູ ຫຼືວ່າອາຈານແຄ່ສອງຄົນ ນັ້ນກໍຜູ້ຍິງໜຶ່ງ ແລ້ວກໍຜູ້ຊາຍໜຶ່ງເນາະພີ່ນ້ອງ. ສ່ວນນ້ອງໆ ນັກຮຽນນີ້ຈັກຄົນ ສາວແມງປໍລືມຖາມພີ່ນ້ອງ ຂໍໂທດຂໍອະໄພນຳຫຼາຍໆ ເດີ. ອັນນີ້ລືມຖາມອີ່ຫຼີເນາະ ແຕ່ກະຖາມວ່າຫຼາຍບໍ່ ກະບໍ່ປານໃດພີ່ນ້ອງ. ນີ້ແຫຼະ ເທົ່າທີ່ເຫັນນີ້ແຫຼະ ລຽນແຖວ ແຕ່ວ່າບໍ່ຮູ້ຈັກຄົນພີ່ນ້ອງ ສາວແມງປໍກະດາຍເນາະ. ມື້ນີ້ກະຖືວ່າດີໃຈຫຼາຍພີ່ນ້ອງ ສາວແມງປໍກະບໍ່ໄດ້ມາ ບໍ່ໄດ້ມີແບບວ່າ ບໍ່ໄດ້ເຮັດຄລິບແບບແຈກຂະໜອກຂະໜົມນ້ອງໆ ນຸ່ງໆ ແບບນີ້ດົນຫຼາຍປີແລ້ວພີ່ນ້ອງ ຫຼັງຈາກທີ່ມີຄອບມີຄົວນີ້ເນາະ ກະບໍ່ໄດ້ມີແບບນີ້ເລີຍພີ່ນ້ອງ. ເຊິ່ງກະງົບກະບໍ່ມີ ງົບກະບໍ່ມີ ຊິເຮັດກະໄດ້ເນາະພີ່ນ້ອງ. ກະຊຸມື້ນີ້ກະຫຼຽວໜ້າຫຼຽວຫຼັງຢູ່ ຕົວເອງກະຍັງຊິບໍ່ລອດລະພີ່ນ້ອງເອີຍ. ສາວແມງປໍກໍຂໍຂອບບຸນຂອບຄຸນຈາກຜູ້ໃຫຍ່ໃຈດີທາງສາວແພ ຫຼືວ່າບ່າວລາວນັ້ນເອງເນາະ ກໍຂອບບຸນຂອບຄຸນຫຼາຍໆ ເດີ. ຂໍໃຫ້ເຈົ້າມີສຸຂະພາບຮ່າງກາຍແຂງແຮງ ໃຫ້ຢູ່ດີມີແຮງ ໂຊກໝານ ລ່ຳລວຍ ລ່ຳລວຍ ຄິດສິ່ງໃດປາດຖະໜາສິ່ງໃດກໍຂໍໃຫ້ສົມຄຳມຸ່ງມາດປາດຖະໜາເດີ. ຂໍໃຫ້ເງິນໄຫຼນອງ ຂໍໃຫ້ທອງໄຫຼເຂົ້າເດີ. ໃຫ້ມີແຕ່ໂຊກມີແຕ່ລາບ ຂໍໃຫ້ເຈົ້າເຮັງໆ ຂໍໃຫ້ເຈົ້າລວຍໆ ຖືກຫວຍລາງວັນທີ 1 ເດີ. ຂອບບຸນຂອບຄຸນຫຼາຍໆ ສຳລັບຄລິບນີ້ ແລ້ວກະຂອບບຸນຂອບຄຸນທີມງານ ຂອບຄຸນສາວແພເນາະ ທີ່ເພິ່ນໃຫ້ໂອກາດ ໃຫ້ສາວແມງປໍມາມີສ່ວນຮ່ວມໃນມື້ນີ້ແຫຼະພີ່ນ້ອງ. ກະຂອບບຸນຂອບຄຸນເພິ່ນຫຼາຍໆ. ມື້ນີ້ກະດີໃຈຫຼາຍເນາະ ທັງສາວແມງປໍເອງກະໄດ້ປະລູກຊາຍໄວ້ນຳແມ່ໃຫຍ່ ບອກວ່າໄປຊ່ອຍສາວແພອັນຄາວດຽວບໍ່ດົນດອກວ່າ ຍາຍເອົາໄປນຳມື້ນີ້ພຸ້ນແຫຼະ ອອກນາໂຄກພຸ້ນແຫຼະ ໄປເຮັດຖ່ານເຮັດເຕົາຫັ້ນແຫຼະ ຍາຍກະໄດ້ ອາຊີບຂອງລາວກັບຕາເຖົ້າລາວກະໄດ້ ເຮັດຢູ່ທຸກປີຫັ້ນແຫຼະພີ່ນ້ອງ. ເງິນຄຳກຳແກ້ວບໍ່ມີກະບໍ່ໄດ້ ຢູ່ບໍ່ໄດ້ພີ່ນ້ອງ ຊິວ່າຊັ້ນເສຍ. ແຕ່ລະມື້ກໍເພິ່ນປະກາດເກັບນັ້ນເກັບນີ້ຢູ່ ກໍລຳບາກໃຈເນາະ. ບ້ານຫຼັງຈາກທີ່ເຮົາແຈກນັ້ນ ອັນເຂົ້າ ຂົ້າປຸ້ນແລ້ວເນາະພີ່ນ້ອງ ແລ້ວກະຊິເຮັດຄລິບແຈກອັນຂະໜົມກັບນົມຕໍ່ບາດນີ້ ແລ້ວສາວແມງປໍກະຊິຖ່າຍພາບບັນຍາກາດນ້ອງໆ ນຸ່ງໆ ໄດ້ຂະໜົມໃຫ້ເບິ່ງເດີ. ກ່ອນຊິຈົບຄລິບນີ້ກໍຂອບບຸນຂອບຄຸນຫຼາຍໆເນາະ FC ທີ່ຄອຍເບິ່ງຄລິບໃຫ້ສາວແມງປໍເນາະພີ່ນ້ອງ ຂອບບຸນຂອບຄຸນຫຼາຍໆເດີ FC ທຸກຄົນຫັ້ນແຫຼະພີ່ນ້ອງ ທີ່ບໍ່ໄດ້ປະບໍ່ໄດ້ຖິ້ມເນາະ. ມາ ບັດນີ້ຕໍ່ໄປແຈກຂະໜົມກັບນົມ ລົດຂະໜົມເດ້ ລົດຄັນນີ້ ເອົາລົດນີ້ແຫຼະວ່າ. ໂອ້ຍ ມາ ມາ ຫຍັບມາໃກ້ໆ ມືກ້ອງກໍໄດ້. ພີ່ຈະຢືນຂ້າງໜ້າ ມັນຈະເຫັນຄ່ະ. ເອີ ເອົາບັກລະ ນົມມືເອົານະ ນົມມືເອົານະ ອອກໄປພຸ້ນລູກ ນົມມືເອົາ ໄດ້ແລ້ວ ມາ ໄດ້ແລ້ວ ຢ່າເພີ່ມແກະເດີ ນັ່ງຖ້າກ່ອນເດີ. ຕໍ່ໄປ ຕໍ່ໄປ ເອົາລູກ ເອົາ ໃຜຊິລົງນ້ຳເບິ່ງເດີ ໃຜຊິລົງນ້ຳ. ເອົານ້ອງມາໃຫ້ ເອົາລະແມ່. ເອີ ພໍໃຈກໍຈະແຈກ ແຈກເລີຍລູກ ເອົາໃຫ້ເລີຍ. ເອີ ສົ່ງມັນໜ້ອຍນີ້ເນາະ ຕ້ອງອອກ ແລ້ວເພິ່ນຊິບໍ່ຮູ້ ໄປໄດ້ບໍ່ໄດ້ ຈະແລ່ນແຖວໃໝ່ເດ້. ມັນເຫຼືອເພິ່ນຊິແຈກໃຫ້ໃໝ່. ຈັກໜຸ່ມໃຜລະກິນນີ້ ໜຸ່ມແບບວ່າເພິ່ນ ກິນເຂົ້າກໍຍັງຍອມເລີຍ. ເອີ ເອົາໃຫ້ອ້າຍໃຫ້ລູກ. ແຈກອ້າຍເດີ. ໄດ້ແລ້ວຖ່າຍຮູບກ່ອນເດີ ໄດ້ແລ້ວຖ່າຍຮູບກ່ອນເດີ. ເອົາໃຫ້ ມາ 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 ໄປຢູ່ບໍ່ໄດ້ ເອົາ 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 ມາ ເອົາ. ຜົມຊິຈຸ່ມນ້ຳເຂົ້າປຸ້ນນະຮະ. ຄົນສຸດທ້າຍ ໄປ ບາດນີ້ເນາະ ແລ້ວແຫຼະພີ່ນ້ອງເອີຍເນາະ ມີແຕ່ເກັບພາບບັນຍາກາດນີ້ເດີ ຈັກບາດເດີ ເກັບພາບບັນຍາກາດນີ້ເດີ ຈັກບາດເດີ. ຕອນນີ້ແຈກເສັດແລ້ວ. ໜ້າຈະໃຫ້ໄປຢູ່ ວ່າໜ້າຈະໃຫ້ໄປຢູ່ໃກ້ໆກັນເນາະ ຫຍັບເຂົ້າໃກ້ໆກັນເຮີ້ຍ. ຊຸມເຈົ້າມາພີ້ ພີ້ມາຢູ່ທາງໜ້າກໍໄດ້ ຫຍັບມາພີ້ ມັນບໍ່ເຫັນ ເອົາມາຫຍັບເຂົ້າທາງໜ້າເລີຍໄວ້ ຫຍັບໄປພຸ້ນລູກ ຫຍັບໄປພຸ້ນ ຫຍັບໄປພຸ້ນ ໄປ ໄປ ເອີ ໄປຢືນທາງໜ້າພຸ້ນ ຫຍັບໄປອີກ ເອີ. ເອີ ລົງໄປ ລົງໄປ ລົງໄປອີກ ເອີ ລົງໄປອີກ ເອີ ເອີ ຈະໄປລຽນກັນພຸ້ນ ລຽນກັນ. ເອີ ລຽນໄປຫັ້ນ ໄປຫັ້ນ ເອີ ເດີ ບັດນີ້ເດີ ດຽວແປັບໜຶ່ງ ເອົາ ໜຶ່ງ ສອງ ສາມ ອ້າວ ດີໃຈບໍ່? ມີແບບນີ້ອີກບໍ່? ໂອເຄ. ສຽງດັງຟັງຊັດ ເດີ ຖ່າຍຮູບກ່ອນເດີ. ໄດ້ຂະໜົມແລ້ວເຕັມເຢ້. ອີ່ມແລ້ວ.